ກັບເຂົ້າມາຕິດຕາມຊົມການແກ້ໄຂລາຍຄະດີ ແລະ ສະພາບປາກົດການຫຍໍ້ທໍ້ທີ່ເກີດຂຶ້ນຢູ່ໃນສັງຄົມ. ໄປເບິ່ງບັນຫາຂອງຢາເສບຕິດ. ໜ່ວຍງານສະເພາະກິດ ປກສ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ແກ້ໄຂເປົ້າໝາຍລັກລອບຄ້າຂາຍຢາເສບຕິດ ແລະ ອາວຸດເສິກໄວ້ໃນຄອບຄອງ. ເຈົ້າໜ້າທີ່ໜ່ວຍງານສະກັດກັ້ນ ແລະ ຕ້ານຢາເສບຕິດ ປກສ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ຮັບແຈ້ງຈາກພົນລະເມືອງດີວ່າ ມີເປົ້າໝາຍເຄື່ອນໄຫວລັກລອບຄ້າຂາຍຢາເສບຕິດ ຢູ່ເຮືອນພັກແຫ່ງໜຶ່ງ ເຂດບ້ານທາດຫຼວງເໜືອ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ຈາກນັ້ນ, ເຈົ້າໜ້າທີ່ໜ່ວຍງານສະກັດກັ້ນ ແລະ ຕ້ານຢາເສບຕິດ ປກສ ເມືອງໄຊເສດຖາ ນະຄອນຫຼວງວຽງຈັນ ຈຶ່ງໄດ້ສົມທົບກັບພົນລະເມືອງດີ ພ້ອມດ້ວຍເຈົ້າໜ້າທີ່ພາກສ່ວນທີ່ກ່ຽວຂ້ອງ ໄດ້ວາງກຳລັງເຂົ້າກວດກາ ແລະ ຕິດຕາມເປົ້າໝາຍ. ສາມາດຈັບຕົວຜູ້ຖືກຫາໄດ້ໜຶ່ງຄົນ ຊື່ທ້າວ ວິໄລສັກ ຫຼື ໂຈ້ ອາຍຸ 26 ປີ ກຳມະກອນ ບ້ານດອນຫຼຸມ ເມືອງໄຊທານີ ນະຄອນຫຼວງວຽງຈັນ ພ້ອມຂອງກາງອາວຸດເສິກເປັນປະເພດປືນສັ້ນ ຊະນິດຮັນລີດັດແປງຈຳນວນໜຶ່ງກະບອກ, ຢາບ້າຈຳນວນ 411 ເມັດ, ພ້ອມລົດຈັກເວັບ 100 ສີແດງດຳຈຳນວນໜຶ່ງຄັນ, ພ້ອມນຳຕົວຜູ້ກ່ຽວມາສອບສວນ. ຜ່ານການສອບສວນໃນເບື້ອງຕົ້ນຂອງເຈົ້າໜ້າທີ່, ຜູ້ກ່ຽວໄດ້ໃຫ້ການຮັບສາລະພາບວ່າ ອາວຸດ ແລະ ຢາບ້າຈຳນວນດັ່ງກ່າວແມ່ນຂອງຕົນແທ້. ສ່ວນປືນສັ້ນດັດແປງທີ່ຕົນນຳໃຊ້ເຄື່ອນໄຫວກະທຳຜິດ ແມ່ນໄດ້ຊື້ມາຈາກພັກພວກ ແລະ ຜູ້ກ່ຽວຍັງໄດ້ໃຫ້ການຮັບສາລະພາບຕື່ມອີກວ່າ ຢາບ້າແມ່ນໄດ້ຊື້ມາຈາກຜູ້ຮ່ວມຂະບວນການ ເພື່ອຈະນຳໄປຂາຍຕໍ່ໃຫ້ພວກເສບຢາບ້າທົ່ວໄປ ແລະ ໄດ້ເຄື່ອນໄຫວລັກລອບຄ້າຂາຍຢາບ້າມາແລ້ວຫຼາຍຄັ້ງ. ສ່ວນເງິນທີ່ໄດ້ຈາກການຄ້າຂາຍຢາເສບຕິດ, ຜູ້ກ່ຽວກໍເອົາໄປໃຊ້ຈ່າຍຫຼິ້ນກິນຟຸມເຟືອຍຈົນໝົດ. ເຊິ່ງຜູ້ກ່ຽວໄດ້ເລີ່ມເຄື່ອນໄຫວຄ້າຂາຍຢາເສບຕິດມາແຕ່ຕົ້ນເດືອນພະຈິກ 2016 ຈົນຮອດປັດຈຸບັນ. ມາຮອດວັນທີ 12 ມັງກອນ 2017 ໃນຂະນະທີ່ຜູ້ກ່ຽວກຳລັງໄປສົ່ງຢາບ້າຢູ່ຫ້ອງແຖວເຂດບ້ານໂພນຕ້ອງ ເມືອງຈັນທະບູລີ ນະຄອນຫຼວງວຽງຈັນ ຈຶ່ງຖືກເຈົ້າໜ້າທີ່ຈັບຕົວພ້ອມຂອງກາງອາວຸດເສິກ ເປັນປະເພດປືນສັ້ນຊະນິດຮັນລີດັດແປງໜຶ່ງກະບອກ ແລະ ຢາບ້າຈຳນວນ 411 ເມັດ ມາດຳເນີນຄະດີຕາມຂັ້ນຕອນຂອງກົດໝາຍ. ສະນັ້ນ, ຕໍ່ກັບບັນຫາຢາເສບຕິດດັ່ງກ່າວ, ກໍຂໍຮຽກຮ້ອງມາຍັງພໍ່ແມ່ປະຊາຊົນທຸກຊັ້ນຄົນ ຈົ່ງເອົາໃຈໃສ່ສຶກສາອົບຮົມລູກຫຼານຂອງຕົນໃຫ້ດີ ເພື່ອບໍ່ໃຫ້ພວກເຂົາເອົາຕົວເຂົ້າໄປຫຍຸ້ງກ່ຽວພົວພັນກັບຢາເສບຕິດ. ເອົາໃຈໃສ່ເປັນຫູເປັນຕາຊ່ວຍເຈົ້າໜ້າທີ່. ຖ້າເຫັນບັນຫາໃດທີ່ຜິດຕໍ່ລະບຽບກົດໝາຍ, ໃຫ້ລາຍງານຕໍ່ເຈົ້າໜ້າທີ່ອຳນາດການປົກຄອງບ້ານ ເພື່ອພ້ອມກັນແກ້ໄຂໄດ້ທັນກັບເວລາ, ໂດຍສະເພາະແມ່ນບັນຫາການລັກລອບຄ້າຂາຍຢາເສບຕິດ ໃຫ້ໝົດໄປຈາກສັງຄົມລາວ.